ລາຍກໍງາມພີ່ນ້ອງ. ໂອ້ໂທ້ ໝານແລ້ວ ໝານແລ້ວມື້ນີ້. ສະບາຍດີພີ່ນ້ອງ ຍາມເຊົ້າ ຊິພາພີ່ພານ້ອງມາຫາຕໍ່ນົກຄືເກົ່າ. ວ່າຊິໝານຫຼືບໍ່ໝານກໍໄປລຸ້ນນຳກັນເດີພີ່ນ້ອງ. ຮຽບຮ້ອຍແລ້ວພີ່ນ້ອງ ຮຽບຮ້ອຍແລ້ວ. ເຈົ້າບ້ານອອກມາຈັບເບິ່ງພີ່ນ້ອງມື້ນີ້. ເຂົາເອີ້ນເບີເກັດລິນບໍ່ນີ້ນະ? ເອົາ ໄປເອົາຢູ່ຊິເລີຍ. ພຸ້ນລະ ຫົວບ້ານ ຫົວບ້ານພຸ້ນ ນາຍຕາຂີ້ຕົວະ. ເລີຍຢ່າວ່ານາຍຕາຂີ້ຕົວະ. ລາວວ່າມາປັນເຂົ້າໃຫ້ເດີ ບໍ່ເຈົ້າໄປຖາມ ເພາະວ່າເອົາຫົວໃໝ່. ເພິ່ນກຳລັງຕຽມ ຕຽມການ ເອົາລົບມື້ອື່ນວ່າ ໃບເກັດລິນ. ຄືມັນຈະຄືເກັດລິນເນາະ. ໃສ່ກັນມາແຕ່ປູ່ແຕ່ຍ່າພຸ້ນໄດ໋ນີ້ໄດ໋. ນີ້ໄດ໋. ຢາໃບອັນນີ້ກະ ຄັນປູ່ນີ້ລາວມັກໃສ່ໃບມະເກືອ. ມັນໃບອັນ ໃບຕົ້ນເຕົ້າຫາງມັນກໍໃຊ້ໄດ້ເນາະ ໃບຕົ້ນເຕົ້າຫຼັງ. ກິນໄປໃຊ້ເລີຍ ຄືໄດ໋. ໃບເມືອດແຮ່ກໍແຊມໄດ້ຄືກັນ. ນົກປ່າກະຄັນ ຫຍັບເຂົ້າມາ ຫຍັບເຂົ້າມາເລີຍເດ້ ເນາະເອີຍ. ໂອ້ຍ. ຈັບເທິງຫົວນີ້ເດ້ພີ່ນ້ອງເອີຍ. ອ້າຍ. າະແລ້ວລຽບຮ້ອຍແລ້ວພີ່ນ້ອງ. ນີ້ພີ່ນ້ອງເອີຍ ເຂົ້າປ່າຫຍ້າອັນນີ້ແຫຼະ ເອົາຢູ່ນີ້ແຫຼະ. ຄັນເລີຍໄດ໋ພີ່ນ້ອງ ຄັນເລີຍໄດ໋. ຢູ່ປ່າກໍຍັງຄັນຢູ່ແຄບດອນ. ຂຶ້ນແລ້ວກໍຄັນໂລດໄດ໋ພີ່ນ້ອງ. ນົກປ່າກໍບິນມາຈັບກົກໂລດ. ລຸ້ນນຳກັນພີ່ນ້ອງ. ມາແລ້ວໄດ໋ພີ່ນ້ອງ ມາແລ້ວ. ໃກ້ໆນີ້ແຫຼະ. ສຽງໃຫຍ່ ສຽງນ້ອຍ ສຽງກາງ ຊ້າຍຂວາ. ລຸ້ນພີ່ນ້ອງ ລຸ້ນ. ຫຍັບລົງມາແລ້ວ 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 ຫຍັບລົງມາແລ້ວ. ຫຍັບເຂົ້າມາແລ້ວ ຫຍັບເຂົ້າມາແລ້ວ. ຫຍັບເຂົ້າອີກແລ້ວ ຫຍັບເຂົ້າແລ້ວ ໃກ້ແລ້ວພີ່ນ້ອງ ອີກບາດໜຶ່ງ. ໂດດ. ຄູ່ແລ້ວຈັກໄປທາງໃດ. ໂອ້ຍ ຈັບໃກ້ໆ ພີ່ນ້ອງ ຈັບໃກ້ໆ. ຢຽບບໍ່ຖືກ ຢຽບບໍ່ຖືກ ຢຽບບໍ່ຖືກ. ໂອ້ຍ ລົງດິນກໍມີ. ໂອ້ໂຫ ໂດດທຳໄມ ໂດດ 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 ໂດດ. ຢຽບ. ໂອ້ຍ ບິນໜີຈ່ອຍອີກ. ໂອ້ຍ ລຽບຮ້ອຍແລ້ວພີ່ນ້ອງ ລຽບຮ້ອຍແລ້ວ. ຈັດໄປແລ້ວ ມື້ນີ້ລົດດ່ວນຈັດອີກແລ້ວແຕ້ມໜຶ່ງ. ອ້າວ ບໍ່ວ່າເອົາອອກຫຼຸດ ຍັງຢູ່. ໂອ້ຍ ມາເຜົາກັນແຕ່ເຊົ້າໆພຸ້ນພີ່ນ້ອງເອີຍ. ສາມສີ່ໂຕ ຫ້າໂຕ ເພື່ອຊິໂດດໄດ້ກໍບໍ່ງ່າຍ. ໂອ້ໂຕ ຈົນເມື່ອຍທ່າເມື່ອຍຄອຍເລີຍ. ປິວວ່ອນແລ້ວພີ່ນ້ອງ ດິນບຸບໆໆຢູ່. ລຽບຮ້ອຍ ລຽບຮ້ອຍ ຄູ່ເສີຍພີ່ນ້ອງ. ລົດດ່ວນຈັດເລີຍພີ່ນ້ອງເອີຍ ມື້ນີ້ຮະ. ຖ້າເບິ່ງ ຖ້າເບິ່ງພີ່ນ້ອງ ຊິລົງມາເບິ່ງງາມສ່ຳໃດ. ສະເລີຍໂຕນີ້. ພີ່ນ້ອງ ເບິ່ງນຳກັນ. ໂອ້ ຖືວ່າສະເລີຍງາມເດ້ພີ່ນ້ອງເອີຍ. ລົດດ່ວນນີ້ອອກຕໍ່ເທື່ອໃດນີ້ ຫົວແຕກຕະຫຼອດພີ່ນ້ອງ. ຄັນຫົວບໍ່ແຕກຖືວ່າບໍ່ມີແຕ້ມເລີຍ. ລາຍກໍງາມພີ່ນ້ອງ. ໂອ້ໂທ້ ໝານແລ້ວ ໝານແລ້ວມື້ນີ້. ມື້ໜ້າມີເວລາຈະມາຈັດໃໝ່ ແຕ່ວ່າມື້ນີ້ສວຍແລະຟ້າວ ມີວຽກແດ່ເລັກນ້ອຍພີ່ນ້ອງເອີຍ. ແຕ່ວ່າໄດ້ກັບເມືອຫາກິນເຂົ້າກິນນ້ຳ ແລ້ວກໍຊິໄດ້ໄປຫາປັ່ນເຂົ້າໃຫ້ອັນບ່າວບອນ ເຂົ້າແມ່ລາວ. ຈັດແລ້ວຮຽບຮ້ອຍແລ້ວພີ່ນ້ອງ. ລາຍກໍງາມ ສະຫຼັບປີກຖີ່ດີ. ຖືວ່າມາແຕ່ຕໍ່ນົກ ແລ້ວກະເປົ້າໝາຍເຮົາກໍມາປັ່ນເຂົ້າ ກໍມາຮອດແລ້ວພີ່ນ້ອງ. ກໍບໍ່ມີຫຍັງຫຼາຍ ກໍຊິຈົບພຽງສ່ຳນີ້ແຫຼະ. ຂໍຂອບໃຈ.